ສະບາຍດີທຸກຄົນ, ມື້ນີ້ຈອຍຊິມາເວົ້າເລື່ອງຄ່າແຮງຢູ່ບ້ານຈອຍເດີ. ຄືຫຼາຍຄົນກໍຄອມເມັນມາ ເອົ້າ ຄືຈ້າງຖືກແທ້ນໍ ມື້ລະ 150,000 ກີບ ຫຼືປະມານ 250 ບາດຕໍ່ມື້ ຄືຈ້າງຖືກແທ້. ຢູ່ໄທເຂົາຈ້າງມື້ລະ 300 ຂຶ້ນໄປເດ້ ຖ້າເປັນແຖວນອກ, ຖ້າເປັນໃນເມືອງກໍມື້ລະ 400 500 ບາດນີ້ແຫຼະ. ຄືບ້ານເຈົ້າຄືຈ້າງຖືກແທ້. ເອົາຈິງເດີທຸກຄົນ ຢູ່ປະເທດລາວກໍຄືກັນ. ຢູ່ແຖວບ້ານຈອຍຍັງເປັນແຖວນອກຢູ່ ເຂົາຈ້າງມື້ 250 ບາດ ຫຼືປະມານ 150,000 ກີບແບບນີ້. ແຕ່ວ່າບ້ານທີ່ຢູ່ຕິດໃນໝູ່ບ້ານຈອຍອີກໝູ່ບ້ານໜຶ່ງ ເຂົາຈ້າງພຽງແຕ່ມື້ລະ 200 ບາດ ຫຼືປະມານມື້ລະ 120,000 ກີບ. ສ່ວນອີກໝູ່ບ້ານໜຶ່ງທີ່ຢູ່ ຢາກອອກໄປກໍຢູ່ໃກ້ໆນີ້ແຫຼະ ເຂົາຈ້າງມື້ໜຶ່ງ 200,000 ກີບ ຫຼືປະມານ 350 ບາດ. ແຕ່ລະໝູ່ບ້ານຈ້າງບໍ່ຄືກັນເດີທຸກຄົນ. ຄືແຖວນອກກໍຊິຈ້າງຖືກລົງ, ແຖວໃນເມືອງກໍຈ້າງແພງຂຶ້ນ. ຄືໄປແຖວໃນອຳເພີ ຫຼືວ່າແຖວໃນເມືອງທີ່ຈອຍຢູ່ນະ ເຂົາກໍຈ້າງມື້ລະ 400 500 ບາດ ຄືຢູ່ໄທຫັ້ນແຫຼະ ເຂົາກໍຈ້າງເທົ່າໆກັບຢູ່ໄທ. ຄືຄ່າແຮງຢູ່ລາວໂດຍລວມກໍຄືຄ່າແຮງໃນປະເທດລາວທຸກຄົນ ຄ່ອນຂ້າງຕ່ຳ, ຄ່າແຮງຈະຄ່ອນຂ້າງຕ່ຳ. ແຕ່ຄ່າຂອງຂາຍໃນຕະຫຼາດນີ້ແພງ ເພາະວ່າສ່ວນຫຼາຍຂອງຂາຍໃນຕະຫຼາດມັນນຳເຂົ້າ, ນຳເຂົ້າມາຈາກຕ່າງປະເທດ. ຢ່າງເຊັ່ນ ເອົາມາຈາກປະເທດໄທ ເຮົາກໍຕ້ອງໄດ້ເສຍຄ່າພາສີນຳເຂົ້າແດ່ ແລ້ວກໍເສຍຄ່າເດີນທາງມາແຕ່ໄກແດ່ ເຂົາກໍເລີຍແພງຂຶ້ນ ຄືຄູນສອງ ຫຼືວ່າຄູນສາມຈາກປະເທດໄທ ຂອງຂາຍຕະຫຼາດ. ແຕ່ວ່າຄ່າແຮງນີ້ຄ່ອນຂ້າງຕ່ຳ. ແຕ່ຄັນຜູ້ໃດມີທີ່ດິນຂອງໂຕເອງ ມີແບບເຮົາຂະຫຍັນປູກແນວກິນ ລ້ຽງສັດ ມັນກະຄືຢູ່ໄດ້ ເພາະວ່າສ່ວນຫຼາຍຈະຊື້ ປູກກິນເອງ. ຄັນຊື້ໃນຕະຫຼາດນີ້ຄືວ່າແຫຼະ ແພງ ແພງເລີຍນະ. ຄືແຕ່ລະໝູ່ບ້ານມັນກໍບໍ່ຄືກັນ ຄືວ່າແຫຼະ ມັນຄືຢູ່ແນວແຖວບ້ານນອກມັນກໍຍັງຈະຖືກແບບນີ້ ແຕ່ວ່າໄປໃນເມືອງກໍສູງຂຶ້ນ. ມັນກໍຊິຄ້າຍກັບປະເທດໄທສະໄໝກ່ອນນະ ປະເທດໄທສະໄໝກ່ອນກໍຊິເປັນແບບນີ້ດອກ. ກໍຈ້າງເລີ່ມຕົ້ນຈາກ 100 200 ບາດ 300 ບາດຂຶ້ນໄປ ຕາມຍຸກຕາມສະໄໝ. ທຸກມື້ນີ້ມັນກໍເລີ່ມແບບພັດທະນາຂຶ້ນແລ້ວໃນປະເທດໄທ ມັນກໍຄ່າແຮງກໍຊິສູງຂຶ້ນແບບນີ້ນະ. ຢູ່ລາວຄືກັນ ແຖວໃນເມືອງກໍຄ່າແຮງສູງຂຶ້ນ ແຕ່ໂດຍລວມຄັນຈະໃຫ້ເທົ່າກັນກໍເປັນໄປບໍ່ໄດ້ແລ້ວ. ຢູ່ບ້ານເຮົາມັນບໍ່ມີລາຍໄດ້ນະ ຄົນໃນໝູ່ບ້ານຈອຍກໍຄື ເຂົາຍັງບໍ່ມີຢາງໃຫ້ກຣີດເທື່ອເດ້ ເຂົາແມ່ນຫາກຳລັງເລີ່ມປູກນະ ຕົ້ນຢາງພາລາ ແລ້ວກໍຄືມີແຕ່ເຮັດໄຮ່ເຮັດນາກິນເຂົ້າແບບນີ້ ຄ່າແຮງສ່ຳນີ້ກໍເລີຍວ່າແພງ. ແຕ່ແຖວໝູ່ບ້ານທີ່ຈອຍວ່າເຂົາຈ້າງມື້ 200,000 ກີບ ຫຼືປະມານ 350 ບາດຕໍ່ມື້ ອັນນັ້ນເຂົາເຈົ້າສ່ວນຫຼາຍຈະມີຢາງກຣີດແລ້ວ ເຂົາກໍເລີຍຈ້າງສ່ຳນັ້ນໄດ້ ເພາະວ່າມີຢາງກຣີດແລ້ວກໍຍັງມີລາຍໄດ້ແບບນີ້ນະ. ແຕ່ວ່າບ້ານຈອຍມັນຍັງບໍ່ມີລາຍໄດ້ຫຍັງ ສ່ວນຫຼາຍກໍມີແຕ່ຢາກໄດ້ລາຍໄດ້ອີ່ຫຍັງ ເຮົາກໍມີແຕ່ລ້ຽງສັດຫຼາຍໆ ແລ້ວກໍຂາຍ. ແຕ່ວ່າລ້ຽງສັດຫຼາຍມັນກໍໃຊ້ແຮງເຮົາຫຼາຍອີກ ຢ່າງເຊັ່ນລ້ຽງເປັດລ້ຽງໄກ່ ເປັດໄກ່ມັນບໍ່ໄດ້ໄປຫາກິນເອງແບບທຳມະຊາດ ສ່ວນຫຼາຍມັນຈະຫາກິນນຳເຮົາ ເຮົາຕ້ອງໄດ້ໃຫ້ອາຫານມັນມື້ເຊົ້າມື້ແລງແບບນີ້ນະ. ມີແຕ່ຕົວຄວາຍຕົວງົວມັນປ່ອຍຕາມສວນ ແຕ່ວ່າປ່ອຍຕາມສວນເຮົາກໍຕ້ອງປູກຫຍ້າໃຫ້ມັນ ຄັນບໍ່ມີຫຍ້ານີ້ມັນກໍບໍ່ໃຫຍ່ ມັນກໍຊິຕຸ້ຍຄືກັນຫັ້ນລະ. ທຸກຢ່າງມັນກິນແຮງຄົນເຮົານີ້ແຫຼະ. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.